ເບິດໄວ ແທ້. ໃຜໄປຂາຍຂອງ? ກະລາວນັ້ນແຫຼະ. ຂາຍຂອງຫຍັງ? ຂາຍຂະໜົມແຖວຄິວລົດ ແຖວໃກ້ໆນີ້. ແມ່ນ. ເພິ່ນຊື້ຊ່ອຍບໍ່? ຊື້ຢູ່. ອ້າວ ແມ່ນບໍ່ວະເຈົ້າ? ຮະ? ແມ່ນບໍ່? ບໍ່ແມ່ນຕົວະຂ້ອຍບໍ່? ໄປແລ້ວ ດຽວກິນເຂົ້າ. ມື້ເຊົ້າ ມື້ກີ້ນີ້ນະ ບໍ່ແມ່ນເຊົ້ານີ້ດອກ ຍັງຫາກະຄຸຍກັບຂ້ອຍຢູ່ ເມຍເຈົ້າ ຄືວ່າຍັງດີ້ນພັນກັນຢູ່ ຂ້ອຍຟັງສຽງ ລີ້ນຍັງພັນກັນ ວ່າໄປອີກ. ເຈົ້າເອົາເຫຼົ້າໃຫ້ກິນ ເບິດຫຼາຍເຕີບບໍ່? ປໍ ຫາຍເຫຼົ້າລົງໃສ່. ລາວຄືຍອມເນາະ. ກະດອກກະເດຍເນາະ. ເຈົ້າເອົາເຫຼົ້າໃຫ້ກິນ. ອໍ ເອົາເຫຼົ້າຍັດໃຫ້ລາວ. ພີ່ໆ ມານັ່ງຢູ່ພີ້ກໍໄດ້ຊະ ມັນຈັກໜ່ອຍ ມັກເຫຼົ້າຫຼາຍແລ້ວ ເຫຼົ້າຍັດແລ້ວບໍ່? ເອົາ ສະບາຍດີອ້າຍຈ່ອຍ. ຢ້ານຂອງເອື້ອຍເພິ່ນນີ້ນະ ມາຢູ່ນີ້ກໍໄດ້. ເມົາເຫຼົ້າ ເພາະວ່າໃຫ້ກິນຫຼາຍອີ່ຫຼີ. ໂອ້ຍ ເບິດເປັນຕຸກ. ອໍ ອັນນັ້ນລາວຄືກິນ. ຄຸຍກັບລາວແລ້ວ ເບິດເຄິ່ງຕຸກ. ຕຸກອີ່ຫຍັງ? ຕຸກຫຍັງ ຕຸກນະ? ແຕ່ຄືເວົ້າຕະຫຼົກ ນ້ອຍນະ. ຕຸກນ້ຳຫົວເສືອນີ້ບໍ່? ຫົວເສືອນ້ອຍ. ຖ້າແມ່ນຕຸກອັນນັ້ນກໍບໍ່ແຮງຢູ່. ອັນນັ້ນບໍ່ໄດ້ໄປຂາຍຂອງແລ້ວບໍ່? ໄປແຕ່ເຊົ້າ. ໄປເຊົ້ານີ້. ເອົ້າ ແຖວຄິວລົດ. ເອົ້າ ໄປຂາຍຂອງແຫຼະເຊົ້ານີ້ວ່າຊັ້ນ. ຄືບໍ່ກິນເຫຼົ້ານີ້ ກິນຕິດຕໍ່ມາສາມສີ່ມື້ນີ້ ສີ່ມື້ເນາະ ຕັ້ງແຕ່ມື້ຢູ່ອັນຄິວລົດໂຕນັ້ນ ມື້ນັ້ນ ແລ້ວກະອາການລາວ ລາວກິນເຫຼົ້າແລ້ວ ມື້ນັ້ນກໍຂ້ອຍຊິແປກນີ້ ລາວເວົ້າວ່າ ຂ້ອຍຊິຢູ່ນຳມັນຕາຈ່ອຍນີ້ບໍ່ໄດ້ດົນ ລາວວ່າ ຂ້ອຍຊິປະ ລາວວ່າ. ຄືແປກແທ້ວ່າມາມື້ນີ້ວ່າ ຄືເວົ້າແບບນີ້ວ່າ. ລາວເມົາແລ້ວ ບາດນີ້ມາມື້ສອງມາ ບັດເຂົາສາວນວນຖ່າຍຢູ່ຄິວລົດໂຕນີ້ ບາດນີ້ນອນກິ້ງເກືອກຢູ່ນຳປ່າຫຍ້າ. ເຖິງຂັ້ນນອນກິ້ງເກືອກເລີຍຕິ? ແມ່ນ ເຂົາເວົ້າດີໄປໂລດ ລາວຮ້າຍບໍ່ໃຫ້ຖ່າຍບາດນີ້. ໂອ້ ພວກນັ້ນກະ ຢູ່ນຳເມົາເນາະ. ແລ້ວວ່າລາວຈັ່ງໂທເມືອຮ້າຍຂ້ອຍ ອັນຢູ່ເຮືອນນະ ຂ້ອຍອັດຄລິບໄວ້ ແລ້ວຂ້ອຍເອົາລົງໃຫ້ FC ເບິ່ງ ແລ້ວກະຜູ້ໃຫຍ່ເພິ່ນກະພິຈາລະນາໄປໃໝ່ເລີຍບາດນີ້. ເພາະວ່າເຮົາຊິຕົວະເພິ່ນບໍ່ໄດ້ເນາະ. ແມ່ນ ມັນເລື່ອງແບບນີ້ເຮົາກໍຕ້ອງບອກເພິ່ນຫັ້ນນະ ພໍ່ຈ່ອຍ. ຄືເຮົາໄດ້ເຄີຍຄຸຍກັນກັບເຈົ້າຫັ້ນແຫຼະ ບໍ່ແມ່ນວ່າເຮົາຊິມາເຮັດຕົວະເອົາເງິນຜູ້ໃຫຍ່ ມັນບໍ່ໄດ້. ເມົາມື້ນີ້ເນາະ. ມື້ນີ້ຄິດວ່າຊິຕື່ນຢູ່ບໍ່ມື້ນີ້? ລາວໄປນຳກັນບໍ່? ຕື່ນກໍຢ້ານບ່າຍຢ້ານຄ່ຳພຸ້ນແຫຼະ. ແລ້ວລາວໄປນຳກັນບໍ່ ຂາຍເຄື່ອງເຊົ້າ? ໄປຢູ່ເຊົ້າ. ຍັງໄປນຳກັນເດ້. ວ່າກໍບໍ່ຕ້ອງໄປຂາຍ ໄປທາງ ໄປໄກແລ້ວໄປຂາຍໃນຄິວລົດນີ້ແຫຼະ ເນາະ ເພາະວ່າມັນລົດຄົນມາຕະຫຼອດເດ້. ເຫັນຄົນ ເວລາລົດມາ ບໍ່ ລົດເມເຂົາມາຈອດ ເຮົາກໍລົງ ເຮົາກໍໄປເລາະຂາຍເດ້. ຄົນດັງ. ຄິວລົດໂຕນີ້ບໍ່ ຄືຄິວລົດໂຕນັ້ນຈະໄປຂາຍ? ຄິວລົດ ຄິວລົດອັນວຽງຈັນນີ້ແຫຼະວ່າ. ແມ່ນ. ອັນນີ້ ຄົນດັງຊ້ຳໄດ້ປານນີ້ ວ່າຊິຂາຍດີເດ້. ຄົນກໍຊິເຫັນເນາະ. ຄົນກໍຊິເຫັນ. ເຂົາສົງສານພໍ່ຈ່ອຍເລີຍ. ເຈົ້າໄປເອົາເງິນນຳໃສມາລົງທຶນວານ? ເງິນເພິ່ນເອົານຳເຈົ້າຂອງຮ້ານອັນທາງຂຶ້ນນັ້ນເດ້. ຫວ່າງອັນເພິ່ນເວົ້າວ່າຄົນຮູ້ຈັກເອື້ອຍ ເອື້ອຍຫຍັງເພິ່ນເວົ້າ? ເອື້ອຍສັນເພິ່ນນັ້ນບໍ່? ເພິ່ນໄປເອົານຳຫັ້ນ. ແມ່ນ. ອໍ ໄປເອົາເງິນນຳຫັ້ນ ແລ້ວກໍເລີຍອັນມາຕໍ່ທຶນ ເອົາເທົ່າໃດ? ເອົາ 300,000. ເອົາ 300,000 ແມ່ນ ແລ້ວມາໃຊ້ຕື່ມໃຊ້ຈັ່ງຮອດ 400,000 ເງິນເຈົ້າບໍ່? ເງິນເພິ່ນເຫຼືອວານນີ້. ແລ້ວເງິນຕົວເຈົ້າປັນກັນ ເງິນນຳເຈົ້າຍັງຢູ່ບໍ່? ຍັງ 200,000 ເງິນປັນຄົນລະ 200,000. ຍັງ ຍັງເທົ່າໃດ ຍັງປະມານ 50-60 ນີ້ແຫຼະ. ນີ້ເອົາໄປເບິດ ຕົວນັ້ນນະ. ເພິ່ນເອົາໄປ 60 ວານ. ເພິ່ນເອົາໄປ 60. ໃສ່ນ້ຳມັນລົດໄວ້ວານ. ກໍວານນີ້ເຈົ້າໄປເຕີມນ້ຳມັນລົດໄວ້. ເອົາໄດ້ຈັກແສນຈາກຂາຍຂອງມື້ເຊົ້າ? ຂາຍຂອງມື້ເຊົ້ານີ້ລົງທຶນໄປ 300,000 ໄດ້ຈັກແສນທັງເບິດບັດ? ຂາຍເບິດ. ຊື້ບໍ່ໄດ້ຫຼາຍນະ ເຊົ້ານີ້ເອົາຊື້ 150,000. ຊື້ 150,000 ແມ່ນ ສະເພາະຈັ່ງເບິດໄວເດ້. ຊື້ 150,000 ຊື້ 150,000 ໄດ້ກຳໄລຢູ່ບໍ່? ລົງທຶນ 150,000 ນະ ເອົາງ່າຍຊະ. ກຳໄລໄດ້ຢູ່ບໍ່? ລົງທຶນ 150,000 ໄດ້ກຳໄລ 50 ພັນ ບໍ່? ຈະພໍຈະເບິດໄວແລ້ວເນາະ ຄິດວ່າເບິດ ລົງເບິດ 300,000 ຫັ້ນນະ ຄືຊິມາໄວແທ້ຊິເນາະ. ເງິນ 50 ພັນ ຊື້ເຂົ້າກິນກໍບໍ່ພໍຊ້ຳ ສອງຜົວເມຍ. ເຝີກໍຖ້ວຍເທົ່າໃດ 30 ແຫຼະ 30 40 ແຫຼະ 40 ພັນ ເຮົາກໍໃນເຊໂນນີ້ນະ ໄດ້ຢູ່ເຂົ້າຈີ່ຄົນລະກ້ອນ. ຊີວິດ ນີ້ ຄຳຊື້ເຝີສອງຖ້ວຍບໍ່ຈຸບເນາະ ບໍ່ຈຸບ ບໍ່ຈຸບ ສອງຄົນນະກິນຄົນລະຖ້ວຍນຳບໍ່ໄດ້ ບໍ່ຈຸບໄດ້ເງິນ 50 ພັນນະ. ສະແດງວ່າ ໂທດເດີ ເຈົ້ານີ້ຮູ້ລາວນີ້ ຕັ້ງແຕ່ຮູ້ຈັກກັນນີ້ກໍຮູ້ເລີຍບໍ່ວ່າລາວກໍເຄີຍກິນເຫຼົ້າກິນຫຍັງ ລາວເຄີຍເມົາເຫຼົ້າເມົາເບຍບໍ່ ອ້າຍຈ້ອຍ? ຮູ້ຢູ່ ຮູ້ຢູ່ເນາະ ຮັກໃຈມັກເນາະ ເຮັດໄດ້ຊະ ແຕ່ວ່າເພິ່ນຊິຢ່າແລ້ວ ຢ່າເປັນປີແລ້ວ ກ່ຽວລາວຊິຢ່າ. ລາວມີເລື່ອງຫຍັງ? ລາວມີເລື່ອງກຸ້ມໃຈທຸກໃຈຫຍັງ ຊະຈັ່ງກັບມາກິນອີກ ຍັງໜັກເຂົ້າກວ່າເກົ່າບາດນີ້. ກຸ້ມໃຈແລ້ວ ວັນນີ້ວ່າລາວເວົ້າຢູ່ນະ ຍັງໜັກເຂົ້າກວ່າເກົ່າ. ອັນນີ້ຜົວເມຍໜ້າຊິຮູ້ກັນດີເນາະ ໜ້າຊິຄຸຍກັນ ໜ້າຊິປຶກສາກັນເດ້ຊະ. ກຸ້ມໃຈເລື່ອງຫຍັງບາດນີ້? ຂາຍຂອງບໍ່ດີລະ ຂາຍຂອງບໍ່ດີ ຂາຍຂອງບໍ່ດີ ຜົວໄປຂາຍຂອງກະເຫຼືອມາແບບນີ້ ຄິດນອນກໍບໍ່ຫຼັບ. ຕາມທີ່ເວົ້າ ຕາມທີ່ເບິ່ງນະ ເບິ່ງໃນຄລິບ ຕາມທີ່ເບິ່ງໃນຄລິບນີ້ວ່າ ເພິ່ນເວົ້າວ່າເມຍ ວ່າຜົວນີ້ບໍ່ປຶກສາ ບໍ່ໃຫ້ຄຳປຶກສາເລີຍວ່າຊິເຮັດນັ້ນເຮັດນີ້ ເຮັດຫຍັງ ລົງທຶນແນວໃດ ຫາເງິນແນວໃດ ຄືລາວເວົ້າ ລາວກໍເວົ້າໄປເບິດ ມາລຸງມາຕົວະໄປເບິດ. ເວົ້າພື້ນວ່າຂາຍຂອງບໍ່ດີນີ້ກໍ ຊາຊິບໍ່ໃຫ້ໂອກາດກັນເລີຍ ເຮົາເພິ່ງເປັນພໍ່ຄ້າຄັ້ງແລກ ພໍ່ຄ້າໃໝ່ແດ່ນີ້. ບັດບໍ່ໄດ້ມີແຕ່ເຮົາຂາຍ ເອົາງ່າຍໆ ຄືຕ້ອງໄປນຳກັນໂລດ ເພາະວ່າຊາເລັງມັນກໍຊ້ອນກັນໄປຢູ່ໄດ້ຢູ່ແລ້ວ. ຈຳຄືຂ້ອຍແນະນຳມື້ນັ້ນນັ້ນ ໄປນຳກັນແຕ່ມື້ແລກນະ ກໍຊິບໍ່ມີເລື່ອງ ເມຍກໍຊິບໍ່ໄດ້ກິນເຫຼົ້າອີກ. ຄັນໄປນຳກັນ ອັນນີ້ປ່ອຍເມຍຢູ່ຜູ້ດຽວ ເມຍໄປລັກກິນເຫຼົ້າບາດນີ້. ໄປນຳກັນບາດນີ້ ເມຍກໍເປັນຄົນອັນເວົ້າ ເມຍເວົ້າເກັ່ງເດ້. ໄປນຳກັນນະ ຊິເວົ້າໃຫ້ກັນບໍ່ໄດ້ບາດນີ້ເນາະ ມັນເຫຼືອກໍເຫຼືອມານຳກັນເອົາ ຈະຊິໂທດໃຜບາດນີ້? ຊິໂທດໃຜ? ໄຫວບໍ່ໄປນຳກັນ? ເປັນຫຍັງ? ຊາເລັງມັນຊິເປັນຫຍັງ? ເມຍກໍນັ່ງຊາເລັງຮະ. ຕ້ອງເຮັດຫຼັງຄາບໍ່? ແຕ່ FC ແນະນຳຢູ່ວ່າໃຫ້ເຮັດຫຼັງຄາ. ຕອນແລກນັ້ນ ຄຳວ່າມັນບໍ່ເກີດເລື່ອງນະ ມີຜູ້ຊິໂອນເງິນມາແລ້ວ ອັນຊິເຮັດຫຼັງຄາໃຫ້ລາວນະ ມັນບໍ່ເກີດເລື່ອງກ່ອນ ໄປນຳກັນບາດນີ້. ແຕ່ເພິ່ນຕັ້ງໃຈອີ່ຫຼີເນາະ ແມ່ນ ມີຄວາມຕັ້ງໃຈອີ່ຫຼີ ໃຫຍ່ເພິ່ນກໍຕັ້ງໃຈໄວ້ແລ້ວ ກໍຄືຊິໄດ້ນະ ເວົ້າງ່າຍໆຊະ ອັນໃນເລື່ອງຫຼັງຄາລົດຊາເລັງ ມັນເກີດເລື່ອງເກີດມາລຸງດຸງຕຸ້ຍ. ມັກຢູ່ບໍ່ອ້າຍຈ້ອຍ ຄັນວ່າໃຫ້ເມຍໄປນຳນີ້ ໄປນຳກັນ ໄປຂາຍເຄື່ອງ ນັ່ງໄປນຳກັນ? ເວົ້າໄດ້ກໍໄປນຳກັນນັ້ນແຫຼະ. ເອົາ ເຮົາຊິຂໍຖາມເຈົ້າອີກເທື່ອໜຶ່ງ ເຈົ້າຄິດວ່າເມຍເຈົ້ານີ້ລາວຊິປ່ຽນແປງຢູ່ບໍ່? ເຈົ້າຄິດເນາະ ເວົ້າຄວາມແບບໃນໃຈແບບລູກຜູ້ຊາຍໂລດ ແບບຄຳວ່າມັນຊິເປັນຄອບເປັນຄົວຕໍ່ໄປກໍໃຫ້ພິຈາລະນາເອົາເນາະ. ແມ່ນ ມັນ ເຈົ້າກໍອາຍຸຫຼາຍແລ້ວຫັ້ນນະພໍ່ຈ້ອຍ. ເຫັນເດົາເອົາຊື່ໆນະ. ທີ່ຈິງຂ້ອຍກໍເຂົ້າມາ ຂ້ອຍກໍຢາກຄຸຍກັບເມຍເຈົ້າແບບໃຫ້ຮູ້ເລື່ອງເລີຍແຫຼະມື້ນີ້ນະ ແຕ່ວ່າມັນບໍ່ເປັນຕາເປັນພາໄດ້ກໍ ໂຍ ໄປປຸກມາຄຸຍໃຫ້ມັນຮູ້ເລື່ອງໂລດນະ. ຈັກໜ້ອຍເນາະ ຄຸຍກັບລາວໜ້ອຍກ່ອນເນາະ ໃຫ້ລາວນອນໄປກໍຈະກຶກໜຶ່ງ. ແມ່ນ ເຈົ້າວ່າຍັງບໍ່ໄດ້ອາບນ້ຳແຕ່ມື້ວານນີ້ພຸ້ນບໍ່ຈັກ ບໍ່ ຍັງ ຂ້ອຍເວົ້າຢູ່ ປ້າ ນ້ຳຍັງບໍ່ໄດ້ອາບແຕ່ມື້ວານ. ອັນນີ້ແຫຼະ ກໍວ່າ ເຮົາກໍອາຍຸຫຼາຍປານນີ້ແຫຼະ ເຖົ້າແຫຼະ ກໍຂໍໃຫ້ຄິດວ່າໃຫ້ເປັນຄອບເປັນຄົວແນວໃດຊິນັ້ນ. ຄຳວ່າກະວ່າ ບໍ່ເປັນຄອບເປັນຄົວແລ້ວກູນີ້ເນາະ ຄຳວ່ານັ້ນກໍ ໂອ້ຍ ຕັດສິນໃຈເລືອກຢູ່ນຳລູກພຸ້ນແຫຼະ ແນວມັນດີ. ກໍຄືເຮົາເຈົ້າຂ້ອຍຫັ້ນນະ ກໍເລີຍຢາກໃຫ້ເຈົ້າຄິດຫັ້ນນະ. ຄິດເບິ່ງ ຖາມກັນເບິ່ງ ເຮົາລູກຊາຍເນາະ. ຈັກແລ້ວລາວຊິປະໄດ້ບໍ່ ລາວຊິເລີກໄດ້ບໍ່? ຄົນມັກແບບນີ້ເດ້ຊະ ຕ້ອງຖາມໃຈລາວໄດ໋ ດີຊົ່ວກໍເຮັດໄດ້ສະບາຍນີ້. ໄດ້ ໄດ້ ລາວຊິເລີກຊິປະໄດ້ບໍ່? ມາຮອດແລ້ວບໍ່? ວ່າລາວຖ້າ 15 ນາທີ. ລາວໄດ້ເວົ້າຢູ່ບໍ່ວ່າ ຫຼັງຈາກມື້ວານນີ້ຄຸຍກັນແລ້ວນັ້ນ ໄດ້ເວົ້າຢູ່ບໍ່ວ່າ ຄຳເຮົາ ຄຳເລີກນີ້ ເລີກໄດ້ບໍ່ ຈັ່ງຊັ້ນຈັ່ງຊີ້ ຫຼັງຈາກທີ່ເຮົາເມືອໄດ້ເວົ້າກັນຢູ່ບໍ່? ເວົ້າ ເວົ້າວ່າແນວໃດ? ເລີກໄດ້ ເລີກໄດ້ເພິ່ນວ່ານະ ເລີກກັບເຈົ້ານີ້ໄດ້ ເພິ່ນວ່າເພິ່ນ ລິກເຫຼົ້າຫັ້ນນະ. ເລີກເຫຼົ້າບໍ່? ເອົ້າ ແຕ່ວ່າເລີກກັບເຈົ້າ ຂ້ອຍຖາມວ່າເລີກກັບເຈົ້າໄດ້ຄຸຍກັນຢູ່ບໍ່ວ່າຫັ້ນນະ? ຄຸຍຢູ່. ຮະ ເວົ້າດັງໆນະ ໃຫ້ FC ໄດ້ຍິນ. ຄຸຍບໍ່? ຄຸຍຢູ່. ຄຸຍຢູ່. ເວົ້າວ່າຄັນເຈົ້າບໍ່ເລີກເຫຼົ້າແລ້ວແມ່ນວ່າບໍ່ຢູ່ ຂ້ອຍເວົ້າອາທິດໜຶ່ງ. ຮະ? ເວົ້ານຳເພິ່ນວ່າອາທິດໜຶ່ງ ຄັນຍັງບໍ່ຢາກ ໃຫ້ໂອກາດອາທິດໜຶ່ງ. ອໍ ເຈົ້າໃຫ້ໂອກາດລາວນີ້ ຖ້າວ່າຍັງອີກປະມານອາທິດໜຶ່ງນີ້ ລາວຍັງເມົາແບບນີ້ຢູ່ນີ້ ຄືວ່າເຈົ້າຈະໄປເລີຍ. ແມ່ນ. ຄຳຄືວ່າທາງອັນ ຍາຍມຸດນີ້ ຍາຍແມ່ມຸດຊະ ກໍຊິເພີ່ມສາຍາໃຫ້ລາວບັດ. ເອົ້າ FC ກໍເພີ່ມເຂົ້າມາແລ້ວໃດ ເພີ່ມສາຍາເຂົ້າໄປແລ້ວ. ສາຍາ. ຄືວ່າຍາຍມຸດນີ້ ຖ້າວ່າຍັງບໍ່ເລີກເຫຼົ້າເນາະ ພາຍໃນອາທິດໜຶ່ງ ພໍ່ຈ້ອຍຊິເປັນຄົນອອກໄປເລີຍ ຕັດອອກໄປເລີຍ ແລ້ວກະຂ້ອຍຫາກຢ້ານລາວນະຊິແລ່ນນຳກົ້ນເຈົ້າ. ໃຫ້ໂອກາດອາທິດໜຶ່ງເນາະ. ດຽວນີ້ນະ ຍາຍແມ່ມຸດ. ແມ່ນ. ເວົ້າ ອັນນີ້ ຊື່ເຕັມເນາະ. ຂ້ອຍຢ້ານລາວນີ້ຊິແລ່ນນຳກົ້ນເດ້. ແລ່ນນຳກົ້ນພໍ່ຈ້ອຍໄດ້ຕອນນີ້ນະ. ຄຳວ່າອັນພໍ່ຈ້ອຍປະເມືອນີ້ ເຈົ້າຄິດຢູ່ບໍ່? ຊົງຊິແລ່ນນຳກົ້ນຢູ່ບໍ່? ຍັງວ່າ ບໍ່ໝັ້ນໃຈເຈົ້າຂອງອີກ. ໄອ້ຈ້ອຍລາວກໍບໍ່ໝັ້ນໃຈລາວເດ້. ເພາະວ່າມື້ວານນີ້ລາວຢາກໃຫ້ແຕ່ຜູ້ນີ້ຍອມຮັບປ່ຽນແປງ ຍອມຮັບປ່ຽນແປງ ແທນທີ່ຜູ້ນີ້ນະເປັນຄົນໄປຫາຄ້າຫາຂາຍ ແທນທີ່ລາວຄິດວ່າລາວນະບໍ່ຜິດນະ ຄິດວ່າຜູ້ນີ້ຜິດຫັ້ນນະ. ໃຫ້ຜູ້ນີ້ປ່ຽນແປງແບບໃດບາດນີ້? ໃຫ້ປ່ຽນແປງ ໃຫ້ຂາຍຂອງໃຫ້ເບິດ. ແລ້ວກໍອ້າຍລາວວ່າ ມັນບໍ່ແມ່ນເດ້. ເຈົ້າຊິຂາຍແບບໃດກໍຊ່າງ ຄັນແນມຂາຍໃຫ້ເບິດເນາະ ແລ້ວກໍໃຫ້ທຶນມາ ກຳໄລກໍມີ. ບໍ່ແມ່ນໃຫ້ມາເຫຼືອຄົງແບບນີ້. ຄວາມຄິດຂອງລາວຊື່ ໜັກແຫຼະ ຍາຍແມ່ມົດ ຄັນເວົ້ານະ. ຜູ້ນີ້ບັດບໍ່ໄດ້ກິນເຫຼົ້າ ສູບແຕ່ຢາ ຜູ້ນີ້ນະ ຜູ້ເປັນຜົວນີ້. ວ່າແຕ່ກີ້ນະເຄີຍກິນ ລາວວ່າກິນແລ້ວນອນເລີຍ ຜູ້ນີ້ກິນແລ້ວລຸກບໍ່ໄດ້ ຕີງບໍ່ໄດ້ ເລີຍຢ່າ ເລີຍເລີກໄດ້. ທາງພໍ່ຈ້ອຍນະ. ເຮີ້ຍ ຈັກຄວາມຊິເວົ້າຫຍັງ. ເຈົ້າມີຫຍັງຢາກເວົ້ານຳລາວບໍ່? ເຈົ້າເຂົ້າມາໃໝ່. ກໍມີຢູ່. ກໍມີແຫຼະເນາະ ຂອງຄົນມາຢູ່ນຳກັນແລ້ວ ຈັກໄປຜິດແນວໃດ. ຄວາມໝາຍຄືຢູ່ນຳກັນມາເນາະ ຈົນອອກມາຈາກຫັ້ນ ແລ້ວກໍມາເຊົ່າຫ້ອງເຊົ່າຫຍັງ ແບບຊິມາຕັ້ງຫຼັກປັກຖານນຳກັນ ຫາກະລົງມື ຫາກະເລີ່ມຕົ້ນວ່າຊັ້ນຊະ ຊິຄ້າຂາຍຕະຫຼາດນ້ອຍ. ພັດມື້ຖັດໄປ ເພາະວ່າຊິເລີກກັນ ກຳລັງດີໃຈວ່າ ອ້າຍຈ້ອຍກໍຮູ້ຈັກແບບວ່າຫາຕໍ່ຍອດ ທຳມາຫາກິນແລ້ວຫັ້ນນະ. FC ເພິ່ນກໍຍັງຊື່ນຊົມເລີຍວ່າ ດີ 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 ຮູ້ຈັກທຳມາຫາກິນແລ້ວ. ບາດນີ້ຫາກໍຂາຍຂອງໄດ້ມື້ໜຶ່ງສອງມື້ ສອງມື້ແລ້ວ ໄດ້ມື້ດຽວ ມື້ທີສອງກໍມີເລື່ອງ ເພາະວ່າຊິເລີກຊິລາກັນ. ເອົ້າ ສະວ່າແນວນັ້ນ ແມ່ນລາວມີຜູ້ບ່າວໃໝ່ບໍ່? ບໍ່ ອ້າຍຈ້ອຍ? FC ຍັງວ່າມັນມີຄົນຂ້າງຫ້ອງຢູ່. ອັນນີ້ນະ ບໍ່ໄດ້ມີເນາະ. ເປັນເຮືອນເຈົ້າຂອງເຂົາບໍ່? ບໍ່ແມ່ນບ້ານພັກຕິ? ບ້ານພັກ. ເປັນຫ້ອງພັກເບິດ ຫ້ອງເຊົ່າເບິດແຖວນີ້ນະ. ກໍຄືເຮືອນເນາະ. ຫ້ອງເຊົ່າແຖວນີ້ສະບັດ ຄືເຮືອນ. ກາງຄືນເຂົາປິດເຂົາບໍ່ ອ້າຍຈ້ອຍ ປະຕູນີ້ ຫຼືແນວໃດ? ບໍ່ນະ. ເປີດຕາຍໃນນີ້ເລີຍເນາະ. ຫ້ອງໃຫຍ່ບໍ່ ຫ້ອງລະພັນ. ຄືເມຍເຈົ້ານະ ເພິ່ນຮັບປາກແລ້ວບໍ່ວ່າຊິຍອມປ່ຽນຍອມແປງເຈົ້າຂອງ? ແມ່ນ. ກະເສຍດາຍໂອກາດເຈົ້າຫັ້ນແຫຼະ ກະບໍ່ເປັນຫຍັງເນາະ ຄັນຄົນຍັງຮັກຍັງແພງກັນກະໃຫ້ໂອກາດກັນ. ໂອກາດໃນໃດກໍຄືຖ້າວ່າເກີດວ່າເພິ່ນ ຄືເຈົ້າ ຕົວເຈົ້ານີ້ ຂ້ອຍບໍ່ໄດ້ແນະນຳວ່າໃຫ້ເລີກໃຫ້ປະເດີ ຂຶ້ນຢູ່ກັບຄວາມສະໝັກໃຈເຈົ້າ. ຄັນເຈົ້າມັກ ຢາກເຮັດ ຢາກສ້າງ ຢາກສູ້ໄປນຳກັນອີກ ກະຢູ່ໄປນຳກັນ. ແຕ່ຖ້າວ່າເລີກໄປ ກໍມີແບບຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍຫັ້ນນະ ຊ່ວຍເຫຼືອເຈົ້າຫັ້ນລະ ຊັບພອດສະໜັບສະໜູນແບບນີ້ຫັ້ນນະ. ແຕ່ອັນນີ້ກໍບໍ່ແນະນຳເດ້ ບໍ່ແນະນຳວ່າຈະປະລາວເດີ ຈັ່ງຊັ້ນຈັ່ງຊີ້ ຄືໃຫ້ໂອກາດຫັ້ນນະ ເຮົາໃຫ້ໂອກາດເຂົາກ່ອນ. ໃຫ້ໂອກາດຜູ້ຍິງນັ້ນນີ້ນະ ວ່າເຂົາຊິເວົ້າໄດ້ ວ່າເຂົາຊິເຮັດໄດ້ຄືທີ່ເຂົາເວົ້າບໍ່ ແບບຍອມປ່ຽນຍອມແປງເຈົ້າຂອງຫັ້ນນະ. ແລ້ວເປັນຫຍັງຊະ ມື້ເຊົ້ານີ້ຄືກັບໄປກິນອີກຊັ້ນນະ? ຈັກວ່າຂໍກິນເພິ່ນເວົ້າ. ອ້າວ ຂໍກິນໃຫ້ແດ່ເດ້ອີກ. ຂໍກິນມື້ນີ້ລະຢາເພິ່ນ. ກິນມື້ສຸດທ້າຍ. ແມ່ນ. ກິນກໍກິນເທື່ອລະໜ້ອຍຢູ່ ໃຫ້ກິນຫຼາຍໂລດ. ຈັບຫາຍເລີຍ. ຈັດໃຫ້ເຕັມເລີຍ ກິນໃຫ້ເບື່ອບໍ່ໄດ້. ອ້າວ ລາວກິນເຂົ້າແລ້ວບໍ່ແຕ່ເຊົ້າມານະ? ບໍ່ຮ້ອນທ້ອງວູວາບວູວາບບໍ່? ວ່າໄດ້ຫາຍແຕ່ເຫຼົ້າລົງເລີຍບໍ່? ເຫຼົ້າ ບັດເຫຼົ້າຕົ້ມບໍ່? ຂ້ອຍໂທມານະ ຊົງເມົາ ຂ້ອຍຍັງວ່າ ຕອນໂທຄຸຍກັບເພິ່ນນະ. ເມື່ອຍຢູ່ບໍ່ເຈົ້າກໍດີໃຈ? ເມື່ອຍຢູ່. ເມື່ອຍຢູ່ກັບບັນຫາຊີວິດມາລຸມມາຕຸ້ມ. ຫາກຄິດວ່າຄັນໃຫ້ປະໃຫ້ເລີກນີ້ ເຈົ້າເລີກໄດ້ຢູ່ບໍ່? ເຈົ້າຕັດໄດ້ບໍ່? ໄດ້. ຜູ້ຍິງຄົນນີ້ໄດ້. ເຈົ້າເລີກໄດ້ບໍ່? ໄດ້. ຕ້ອງເອົາ ລອງອອກໄປແຍກກັນກ່ອນເດີ ເຈົ້າຈັ່ງເວົ້າໄດ້ເຕັມປາກ. ຕອນນີ້ຍັງຢູ່ນຳກັນຢູ່. ຖາມຕົງໆນີ້ເລີກໄດ້ເນາະເຈົ້າເນາະ? ໄດ້. ເປັນຫຍັງຄືເກັບເສື້ອຜ້າແລ້ວຄືຕັດສິນໃຈຢູ່? ເຮົາວ່ານີ້ເຮົາກໍຈະຖາມໃໝ່ອີກ. ເກັບເສື້ອຜ້າກຳລັງຈະເອົາລົດ ກຳລັງ ໃຈອ່ອນບໍ່? ເອົາ ເພິ່ນວ່າເພິ່ນຊິປ່ຽນ ເພິ່ນວ່າ. ແບບໃຈບໍ່ແຂງພໍນະ ບ່າວວຽງ. ໃຈອ່ອນເດ້ ອ່ອນໂຍບເລີຍ ແບບເຫັນນັ້ນ. ເຫັນເມຍຈ່ອງແຂນໄວ້. ແມ່ນ ແບບເມຍມາອ້ອນແດ່ແບບນີ້ນະ. ລອງໃຫ້ໂອກາດເບິ່ງ 7 ມື້ຄືຈະເວົ້າເນາະ. ຖ້າຄຳບໍ່ແຕະເຫຼົ້າເລີຍນີ້ ຄືວ່າຈັ່ງຊີ້ນະ. ຕອນນີ້ເຈົ້າກໍຍັງບໍ່ເຊື່ອໃຈລາວ ແຕ່ຂ້ອຍກໍຍັງບໍ່ເຊື່ອ FC ກໍຍັງບໍ່ເຊື່ອ. ດຽວນີ້ນະ ເພິ່ນເລີຍບໍ່ກ້າຊ່ວຍຊຸມເຈົ້າແລ້ວ ເວົ້າງ່າຍໆຊະ. ມັນເປັນມາໄດ້ເນາະ ບໍ່ລະ? ແມ່ນ. ເປັນມາໄດ້. ເລື່ອງຫຍັງກໍໃຫ້ທາງບ່າວລາວເພິ່ນຄຸຍນຳເດີ. ດຽວວຽງຊິຕັດຄລິບແລ້ວໄປເຕີມເນັດກ່ອນ ເນັດເບິດ. ເອົາລະ ເນັດເບິດຢູ່ບາດນີ້. ເພິ່ນແຈ້ງເລັ່ງຂຶ້ນມາເມື່ອກີ້ນີ້. ໂອ້ຍ ຊິລົງຄລິບບໍ່ທັນໝູ່ແລ້ວບາດ. ເຕີມເນັດກ່ອນ. ເນັດບ່າວວຽງເບິດ. ບ່າວຄົນໂກ້. ໄອ້ ກິນແລ້ວເຂົ້າເຊົ້ານະ ກິນແລ້ວບໍ່? ກິນແລ້ວ. ກິນກັບອີ່ຫຍັງ? ກິນກັບປີ້ງໄກ່. ຍ້າຍມາຢູ່ພີ້ແຕ່ມື້ບໍ່ໄກ. ໄປບໍ່ໄດ້ເຕີມເລີຍ. ເກີດມາແລ້ວມັນຄື ຊິມາຢູ່ ບໍ່ມາແລ້ວ. ຢູ່ຫ້ອງແຕ່ຈ້ອຍໄປ ມັນໄກເນາະ. ເອົາເປັນກິໂລທີ່ໄປຕັດຄລິບກ່ອນ. ມັນໄກເລີຍ ໄປທາງນັ້ນມາແດກຫຼາຍ. ກະໄດ້ແຕ່ເປັນກຳລັງໃຈໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍ ຖ້າເບິ່ງນຳກັນເນາະ ວ່າເພິ່ນຊິລົງເອີຍຈັ່ງໃດ. ສຳລັບອັນ ໄອ້ຈ້ອຍກັບເວດມົດເນາະ. ແຕ່ເມຍເພິ່ນກໍເວົ້າກັບເຮົາຢູ່ວ່າ ໄປເລາະຫາການຫາງານກະບໍ່ໄດ້ ເຮົາບໍ່ມີເວລາເປັນສ່ວນໂຕ ເພິ່ນວ່າ ມີແຕ່ຢູທູບເຂົ້າມາກວນຢູ່ ລາວວ່າ ເບິດມື້ ເບິດມື້ເອົາຊື່ໆ ແລ້ວບໍ່ມີລາຍໄດ້ ແລ້ວຫາໄປສັງ ລາວເວົ້າໄປແນວນີ້ ບໍ່ມີເວລາ ບໍ່ມີຮອດເວລາ ລາວວ່າ ບໍ່ມີເວລາສ່ວນໂຕ. ເພິ່ນເວົ້າຢູ່ບໍ່ກັບເຈົ້າແບບນີ້ ຈ້ອຍ? ບໍ່ໄດ້ເວົ້າບໍ່? ນີ້ລາວບັດເອົາຄຳເວົ້າມາແຕ່ໃສຊະ? ອັນທີ່ຕອນຄຸຍກັນນະ ເມື່ອວານລາວເວົ້າເດ້ ຄຸຍກັນໃນໂທລະສັບ ລາວບອກບໍ່ມີເວລາສ່ວນໂຕ. ຊິໄປຫາການຫາງານກໍບໍ່ໄດ້ຫາລາວວ່າ ລູກສາວກໍເລີຍບອກ ແລ້ວບໍ່ມີລາຍໄດ້ອີ່ສັງ. ເຈົ້າໄປຫຍັງເຂົາໄປ ເຈົ້າກໍບອກເຂົາຕົງໆວ່າ ກໍມີແຕ່ບອກເຂົາວ່າບໍ່ໃຫ້ຢູທູບເຂົາມາຖ່າຍມາຫຍັງກໍດີ ຂ້ອຍບໍ່ມີເວລາເດີ ຂ້ອຍບໍ່ວ່າງເດີ ຂ້ອຍໄປຫາການຫາງານກໍວ່າອັນນີ້ ແລ້ວກໍເວົ້າໄປແນວນັ້ນມື້ວານນີ້. ເຈົ້າບໍ່ໄດ້ອັດຄລິບໄວ້ເນາະ? ແມ່ນ ບໍ່ໄດ້ອັດຄລິບ. ໃຫ້ໂອກາດເມຍເຮົາ 7 ມື້ພຸ້ນ ຄັນວ່າຄົນແບບຊິປັບຊິປ່ຽນອີ່ຫຼີນະ ລາວກໍປ່ຽນໄດ້ເດ້. ເຮົາ 7 ມື້ພຸ້ນເນາະ. ມີຫຍັງກໍຄ່ອຍເຮັດຄ່ອຍຫາຄ່ອຍສູ້. ມັນຊິສູ້ໄດ້ຕິ ເຮົາບໍ່ມີທຶນ? ເອົ້າ ຂ້ອຍຊິຖາມເຈົ້າ ເຈົ້າຊິສູ້ກັນແບບໃດ? ຄັນບໍ່ມີເງິນນະ ຊິສູ້ກັນແບບໃດ? ສູ້ໄປແບບໃດ? ຈະໄດ້ເມຍຈະໄປຫາງານທຳ. ງານກໍບໍ່ມີເຮັດ ເງິນກໍບໍ່ມີ ຕົ້ນທຶນກໍບໍ່ມີ ມີແຕ່ຊາເລັງ. ເຂົ້າກໍຊື້ ນີ້ບໍ່ດີ ບໍ່ມີເງິນເຕີມນ້ຳມັນອີກເດ້ຫາ ຊາເລັງ. ເຂົ້າຊື້ ບໍ່ມີເງິນເຕີມນ້ຳມັນເດ້ ຊາເລັງ. ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ແດ່ເດີເນາະ FC ເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ພີ່ນ້ອງເອີຍ. ທີແລກຄິດວ່າເພິ່ນອອກໄປຢູ່ ຂ້າງນອກແລ້ວ ຂ້າງນອກແລ້ວເນາະ ໄປຢູ່ບ້ານນຳລູກແລ້ວບໍ? ຄິດວ່າໄປຢູ່ບ້ານນຳອັນ ນຳລູກແລ້ວ ລູກແລະນາງຕຸກ. ສະຫຼຸບ ຕິດຕໍ່ຢູ່ບໍ່ລູກສາວນະ? ຕິດຕໍ່. ເຂົາກໍຮູ້ຢູ່. ເຂົາກໍເບິ່ງຢູ່. ເຂົາກໍຮູ້ຢູ່ວ່າພໍ່ກັບແມ່ນີ້ກຳລັງສາວຍືດສາວໃຫຍ່ກັນຢູ່ເນາະ. ລູກສາວໃຫຍ່ລາວຍັງຕິດຕາມຢູ່. ນ້ອງແຕໄດ້ວ່າແນວໃດຊະ? ແລະມື້ວານນີ້ທີ່ແມ່ດ່ານະ ແມ່ດ່ານາງແຕນະ ເຈົ້າກໍເຫັນຕິ? ເຫັນ ໄດ້ຍິນບໍ່? ເຈົ້າໄດ້ຍິນຢູ່ບໍ່? ໄດ້ຍິນ. ລະຄືເວົ້າມາເບິດຊະບາດ ລວມເບິດ ລວມເບິດເລີຍ. ລາວຂຸດມາເບິດ ໄລ່ມາເບິດເລີຍ ເລື່ອງເກົ່າເລື່ອງໃໝ່ ມາລຸມມາຕົວະກັນເບິດເລີຍບາດນີ້. ກໍໄປມາໂທດຢູທູບອີກ. ຊີວິດເຈົ້ານີ້ໜ້າສົງສານເດີຈ້ອຍ. ອີຫຍັງຫັ້ນນະ ພຸ້ນ. ຢ້ານວ່າຈະຈົບຄລິບ ຈົບ ໆ. ກໍຊິໄດ້ຈົບຄລິບໄວ້ສ່ຳນີ້ ສູ້ໆເດີຈ້ອຍເດີ ເປັນກຳລັງໃຈໃຫ້ເນາະ. ຝາກ FC ແດ່ເດີ ຫຼາຍຜູ້ຫຼາຍຄົນກໍດີເນາະ ທີ່ເຂົ້າມາເບິ່ງມາຊົມກໍດີ ຝາກເປັນກຳລັງໃຈໃຫ້ແດ່ ຖ້າເບິ່ງນຳກັນພີ່ນ້ອງເອີຍ. ເພາະວ່າຕອນນີ້ກໍຜູ້ຫຼັກຜູ້ໃຫຍ່ເຂົາກໍຍັງບໍ່ທັນກ້າເນາະ ຜູ້ທີ່ວ່າຊິລົງທຶນ ຫຼືວ່າຊິຊ່ອຍເຫຼືອກໍດີ ເພິ່ນກໍບໍ່ກ້າ ນອກຈາກວ່າ ຖ້າວ່າສອງຄົນນີ້ເຂົາແບບວ່າ ປ່ຽນແປງ ປ່ຽນແປງເຈົ້າຂອງ ທັງຜົວທັງເມຍ ລະຫັນໜ້າເຂົ້າຫາກັນ ມີຫຍັງກໍຊ່ອຍເຫຼືອກັນ ແບບສູ້ໄປນຳກັນນີ້ ຄືເຮົາບໍ່ມີຕົ້ນທຶນນີ້ ອາດຈະມີແບບຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຕົ້ນທຶນເຂົ້າມາກໍມີໂຕນີ້ ເພາະເຫັນຄວາມຕັ້ງໃຈຂອງຊຸມເຈົ້າຫັ້ນນະ. ແຕ່ຖ້າເກີດວ່າເວົ້າໄດ້ແຕ່ເຮັດບໍ່ໄດ້ ຍັງເວົ້າຄວາມຍາວຊາວຄວາມຍືດກັນແນວນີ້ ຍັງຄຸຍກັນບໍ່ເຂົ້າໃຈແນວນີ້ ແລ້ວໂລດ ໄອ້ຈ້ອຍ. ໄປຄົນລະທີບລະທາງໂລດ ຊຸມເຈົ້າຊິໄດ້ຍ່າງຫັນຫຼັງໃຫ້ກັນເນາະ. ສະບາຍດີຈ້ອຍ ໄປກ່ອນ. ສະບາຍດີເດີ ສະບາຍດີບ່າວກົດໂກ້ ກັບໄປກົດໂກ້.